ໃນການເລືອກຕັ້ງທີ່ຈະມາເຖິງໃນມໍ່ໆນີ້, ຂ້າພະເຈົ້າໃນນາມພົນລະເມືອງລາວຜູ້ໜຶ່ງ ມີຄວາມຮູ້ສຶກຕື່ນເຕັ້ນ ແລະ ພາກພູມໃຈຫຼາຍ ທີ່ໄດ້ມີສ່ວນຮ່ວມນຳໃຊ້ສິດປະຊາທິປະໄຕຂອງຕົນເອງ ເພື່ອເລືອກເອົາບຸກຄົນທີ່ມີຄວາມຮູ້ຄວາມສາມາດເຂົ້າມາບໍລິຫານປະເທດ ແລະ ທ້ອງຖິ່ນໃຫ້ມີຄວາມຈະເລີນກ້າວໜ້າ. ໃນຄວາມຮູ້ສຶກສ່ວນຕົວ, ຂ້າພະເຈົ້າຢາກໄດ້ຜູ້ແທນທີ່ໃກ້ຊິດຕິດແທດກັບພໍ່ແມ່ປະຊາຊົນ, ກ້າເວົ້າ, ກ້າສະແດງຄວາມຄິດເຫັນ, ເປັນຜູ້ທີ່ມີຄຸນສົມບັດ, ສິນທຳ, ປະຕິວັດ, ມີຄວາມຊື່ສັດບໍລິສຸດ ແລະ ທີ່ສຳຄັນແມ່ນຕ້ອງຮັບຟັງສຽງຂອງປະຊາຊົນ ເພື່ອນຳເອົາໄປສະເໜີຕໍ່ສະພາ ແລະ ຫາທາງແກ້ໄຂບັນຫາຕ່າງໆຂອງປະຊາຊົນຢ່າງແທ້ຈິງ. ການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ຜ່ານມາ, ຂ້າພະເຈົ້າໄດ້ໄປໃຊ້ສິດທຸກໆຄັ້ງ ຕັ້ງແຕ່ຮອດອາຍຸປ່ອນບັດ, ບໍ່ເຄີຍສະຫຼະສິດຈັກຄັ້ງ ເພາະຖືວ່າແມ່ນພັນທະ ແລະ ໜ້າທີ່ອັນສຳຄັນຂອງພົນລະເມືອງລາວທຸກຄົນ. ຂ້າພະເຈົ້າຂໍຖືເປັນກຽດເຊີນຊວນມາຍັງພໍ່ແມ່ປະຊາຊົນຊາວແຂວງອັດຕະປື ຕະຫຼອດຮອດພົນລະເມືອງລາວທຸກໆທ່ານທີ່ມີອາຍຸ 18 ປີຂຶ້ນໄປ. ຂໍໃຫ້ທຸກໆທ່ານຈົ່ງພ້ອມກັນໄປໃຊ້ສິດປະຊາທິປະໄຕຂອງຕົນເອງ ໃນວັນປ່ອນບັດເລືອກຕັ້ງທີ່ຈະມາເຖິງນີ້.